ກໍຊິລ້ຽງເອງວ່າ. ລ້ຽງໄດ້ຢູ່ ແຕ່ ລ້ຽງໄດ້ຢູ່ເນາະ. ໂດຍ. ບໍ່ຢາກໃຫ້ເພິ່ນມາສໍ້ມາຊົນ. ໂດຍ. ເລີກແລ້ວກໍຄືເລີກເນາະ. ໂດຍ. ບໍ່ຢາກໃຫ້ມາຫຍຸ້ງ. ເຮົາບໍ່ມັກເປັນພາລະຂອງເຮົາ ແລ້ວມັນຊິເຈັບອີກຫັ້ນນະ. ໂດຍ. ຄັນເຮົາຄຸຍໄປບາງເທື່ອບັດ ໂດຍ ເວົ້າດີນຳກັນ ບັດຢາກຊິກັບກ່ຽວຄືນຫາກັນອີກ ປະມານນີ້ເນາະ. ເນາະ ພີ່ນ້ອງ ເປີດພາບມາບັດນີ້ກໍແຈ້ງຫູແຈ້ງຕາຢູ່ຫຼັງສວນໄມ້ວິກເນາະ ພີ່ນ້ອງເອີຍ. ມື້ນີ້ທາງບ່າວໄລກໍໄດ້ເດີນທາງເຂົ້າມາຫາທາງສາວຄຳເພິ່ນຄືເກົ່າເນາະ ພີ່ນ້ອງເອີຍ. ສາວຄຳແມ່ຮ້າງລ້ຽງດ່ຽວເນາະ ລ້ຽງລູກຜູ້ດຽວເນາະ ຜົວປະ ພີ່ນ້ອງ. ມື້ຄືນນີ້ ພາບມັນກໍບໍ່ສວຍບໍ່ງາມປານໃດ ພີ່ນ້ອງເອີຍ ເຂົ້າມາຄ່ຳແດ່ເນາະ. ມື້ນີ້ກໍທາງບ່າວໄລກໍໄດ້ເຂົ້າມາຢ້ຽມມາຢາມທາງສາວຄຳ ຫຼືວ່ານ້ອງນ້ອຍເພິ່ນອີກທີເນາະ. ຢູ່ກັບແມ່ກັບລູກເນາະ ຜົວປະຜົວຖິ້ມ ພີ່ນ້ອງ ຜົວບໍ່ດີນີ້ແຫຼະເນາະ ພີ່ນ້ອງເອີຍ. ຢູ່ກັນໄປກໍມີແຕ່ຕົບຕີກັນ ກໍເລີຍຕັດສິນໃຈພາລູກພາເຕົ້າກັບມາບ້ານມາເມືອງເນາະ. ໄດ້ຍິນເພິ່ນວ່າເອົາຜົວຢູ່ບ້ານລານບໍເນາະ ພີ່ນ້ອງ ບ້ານລານ ກໍໄກເຕີບຢູ່ເດ້ ພີ່ນ້ອງເອີຍ. ກໍເລີຍເອົາໄປກໍບໍ່ມີຫຍັງດີຂຶ້ນ ເພິ່ນວ່າເນາະ ກໍເລີຍຕັດສິນໃຈເລີກລາ ພາລູກພາເຕົ້າມາຢູ່ພີ້ໃຫ້ແມ່ລ້ຽງ. ທັງເພິ່ນກະລົງໄປຫາເງິນ ໄປສູ້ວຽກສູ້ງານຢູ່ທາງສະຫວັນເນາະ ສູ້ວຽກສູ້ງານຢູ່ສະຫວັນພຸ້ນແຫຼະ ພີ່ນ້ອງ ເພື່ອຫາເງິນມາຈຸນເຈືອຄອບຄົວເນາະ. ກະເພື່ອຢາກໄດ້ ຄືເພິ່ນເວົ້າແຫຼະ ຢາກໄດ້ເຮືອນຢາກໄດ້ຊານຄືໝູ່ຄືຄູ່ ພີ່ນ້ອງເອີຍ. ແຕ່ວ່າຫາຢູ່ບ້ານເຮົານີ້ ໂອ້ຍ ຍາກເດ້ ພີ່ນ້ອງເອີຍ ເພື່ອຊິໄດ້ເຮືອນຊານເນາະ. ຄັນເຮົາແບບວ່າບໍ່ມີງານແບບເປັນຫຼັກເປັນແຫຼ່ງກໍດີໄດ໋ ພີ່ນ້ອງເອີຍ ແບບວ່າເງິນເດືອນແບບສູງໆແດ່ເນາະ ຕ້ອງອົດໃຫ້ດີໄດ໋ ຈັ່ງໄດ້ຄືໝູ່ຄືຄູ່ ພີ່ນ້ອງເອີຍ. ບໍ່ແມ່ນວ່າຊິຫາໄດ້ງ່າຍໆໄດ໋ ເຮືອນກໍ່ຫຼັງໜຶ່ງນີ້ ເຮືອນງາມໆຄືໝູ່ນີ້ ພີ່ນ້ອງເອີຍ ຍາກເນາະ. ຮ້ອນ ພີ່ນ້ອງເອີຍ ມື້ນີ້ແດດປ່ຽງໆ ຄືວ່າແຫຼະເນາະ ໃກ້ຊິຮອດສົງການແລ້ວ ພີ່ນ້ອງເອີຍ ກໍໄດ້ຮ້ອນ. ບາງມື້ກະ ແຕ່ວ່າຕົກແລງມານີ້ເຢັນ ເຢັນໆ ໜາວໆ ນະ ພີ່ນ້ອງເອີຍ. ໂດຍ ດຽວເຂົ້າໄປ ຄືວ່າບ້ານນີ້ ມາມື້ຄືນນີ້ ສັງເກດເຫັນຢູ່ຢ່າງໜຶ່ງ ພີ່ນ້ອງ ໄຟຟ້າບໍ່ມີເນາະ ໃຊ້ແຕ່ແຜງໂຊລາເຊວ ກໍບໍ່ໄດ້ໄກຈາກຕົວເມືອງເຊໂປນໄດ໋ ພີ່ນ້ອງເອີຍ. ອັນນີ້ກໍຢູ່ເມືອງເຊໂປນ ແຂວງສະຫວັນນະເຂດ ບ້ານຫ້ວຍເຍີງເນາະ ແຕ່ກະໄຟຟ້າຍັງເຂົ້າບໍ່ຮອດບໍ່ເຖິງເນາະ ພີ່ນ້ອງເອີຍ. ກໍບໍ່ໄດ້ໄກເດ້ ຈາກໄອ້ເຊໂປນມານີ້ກະປະມານ 3-4 ຫຼັກ ພີ່ນ້ອງເອີຍ ປະມານນີ້ເນາະ ປະມານ 3-4 ຫຼັກ ເຂົ້າມາບ້ານຫ້ວຍເຍີງນີ້ ພີ່ນ້ອງເອີຍ. ແຕ່ວ່າໄຟຟ້າຍັງເຂົ້າມາບໍ່ຮອດບໍ່ເຖິງເນາະ ຫຼືວ່າເພິ່ນກຳລັງດຳເນີນການຢູ່ບໍ່ ຫຼືຈັ່ງໃດເນາະ. ແຕ່ລະຫຼັງຄາກໍມີແຕ່ແຜງໂຊລາເຊວຫັ້ນແຫຼະ ພີ່ນ້ອງເອີຍ. ໂຊລາເຊວກໍດີຢູ່ເດ້ ພີ່ນ້ອງເອີຍ ແຕ່ວ່າຄັນຍາມບໍ່ມີແດດບໍ່ມີຫຍັງນີ້ກໍ ໂອ້ ຢາກລຳບາກຢູ່ເດ້ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ເນາະ ໂອເຄ ສະດຽວເຂົ້າໄປຫາທາງສາວຄຳເພິ່ນກັນກ່ອນເນາະ ພີ່ນ້ອງເອີຍ. ມື້ວານນີ້ມາກໍບໍ່ໄດ້ຖາມອີ່ຫຍັງເພິ່ນມາກມາຍ ພີ່ນ້ອງເອີຍ ມີແຕ່ວ່າມາແລ້ວກໍມີແຕ່ຮ້ອງໄຫ້ໃສ່ຢູ່ ພີ່ນ້ອງເອີຍ ເຫຼືອໃຈຕົວເອງເນາະ. ມາກໍບໍ່ໄດ້ ຖາມອີ່ຫຍັງເພິ່ນມາກມາຍ ເລື່ອງເປັນຢູ່ມາຈັ່ງໃດຈັ່ງໃດ ເລື່ອງກ່ຽວກັບຄອບຄົວຂອງເພິ່ນນະ ກະຍັງບໍ່ໄດ້ຖາມລາຍລະອຽດເນາະ ພີ່ນ້ອງເອີຍ. ຖາມເລັກໆນ້ອຍໆ ເພິ່ນກໍມີແຕ່ໄຫ້ ພີ່ນ້ອງເອີຍ ເຫຼືອໃຈ ມີແຕ່ເຫຼືອໃຈຢ່າງດຽວ ເຮັດບໍ່ໄດ້ຄືໝູ່ ເພິ່ນວ່າເນາະ. ກໍເລີຍມີແຕ່ໄຫ້ກັບໄຫ້. ດຽວມື້ນີ້ຈັ່ງຊິເຂົ້າໄປຖາມທາງເພິ່ນເບິ່ງກ່ອນ ພີ່ນ້ອງເອີຍ. ດຽວເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ ນີ້ສະພາບເຮືອນຊານຂອງເພິ່ນຍາມມື້ເວັນເນາະ ພີ່ນ້ອງເອີຍ. ອັນນີ້ເປັນເຮືອນຄົວເນາະ ພີ່ນ້ອງເອີຍ. ໜ້າຈະເປັນທາງແມ່ຕູ້ເພິ່ນແຫຼະເຮັດອັນນີ້ກັບ ພີ່ນ້ອງເອີຍ. ນີ້ເຮືອນຄົວເນາະ ສະພາບເຮືອນຊານເພິ່ນຍາມມື້ເວັນ ພີ່ນ້ອງເອີຍ. ດຽວເຂົ້າມາກັບບ່າວບຸນກັບລຸງໜວດມື້ວານນີ້ ຄິດວ່າບໍ່ແມ່ນພຸ້ນແຫຼະ ພີ່ນ້ອງເອີຍ. ທາງບ່າວບຸນວ່າບໍ່ແມ່ນນະວ່າ ເປັນຄອກໝູເພິ່ນນະ ບ່າວບຸນວ່າ. ກາຍເຂົ້າໄປພຸ້ນ ພີ່ນ້ອງເອີຍ ມາຖາມອີກທີ ເພາະວ່າແມ່ນເນາະ ພີ່ນ້ອງເອີຍ. ນີ້ ໂທ້ ໂອ້ ນັ່ງຢູ່ນີ້ ພີ່ນ້ອງ. ໂທ້ ເອົາ ສະບາຍດີເດີ ໂດຍ ສະບາຍດີດາ. ຮ້ອນເນາະ. ໂດຍ. ຮ້ອນໆ ມື້ນີ້. ລະບ່າວຊື້ນົມມາຝາກເດີ ນົມ ໂດຍ ນົມກັບຂະໜົມ ໂດຍ. ເດືອດແລ້ວ ຕິດໄມຫັ້ນນະ ໜີບໃສ່ຄໍ ໜີບໃສ່ຄໍເສື້ອເຈົ້າ. ຂອງເຮົາບໍ? ແມ່ນ ໜີບໃສ່ຄໍເສື້ອ. ເອີ ມັນຄືບໍ່ໜີບ? ຈະບີບຂຶ້ນ ບີບໄດ້ບໍ່ເບິ່ງ? ນີ້ຈະບີບຊັ້ນນີ້ ນີ້ ເອີ ເປັນແນວໃດ ໄດ້ນອນກັບແມ່ແລ້ວ ຫາຍຄິດຮອດແລ້ວບໍ່ລະ? ບໍ່. ຮະ? ໂດຍວ່າ ຫາຍຄິດຮອດແລ້ວບໍ່ບັດນີ້? ບໍ່ປາກບໍ່ເວົ້າເນາະ. ອາຍບໍ່ ຫຼືແນວໃດ? ເພິ່ນຍັງເວົ້າ ບໍ່ອາຍ ບໍ່ເວົ້າ. ເພິ່ນເປັນຄົນທີ່ບໍ່ເວົ້າເລີຍບໍ່? ກະເວົ້າ ກະມັນກະບໍ່ຢາກເວົ້າປານໃດຂ້ອຍ. ອາຍກະ ເວົ້າກະຢ້ານ. ແບບວ່າໄປຫຼິ້ນນຳໝູ່ນຳຄູ່ກະເວົ້າຢູ່ຕິ? ກະເວົ້າ. ແຕ່ວ່າເຫັນທາງທີມງານເຂົ້າມາແຫຼະ ອາຍບໍ່ລະ? ຕອບນະແມ່. ບໍ່ປາກຊ້ຳບາດ. ແຮງກຶກບາດນີ້ ປາກກຶກເດີບາດນີ້ເນາະ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຍັງບໍ່ທັນດຶ້ງເນາະ. ໂດຍ ດຽວກະດຶ້ງເນາະ. ໂດຍ. ດຽວກະດຶ້ງ ຢ້ານດຶ້ງນີ້ ຢ້ານແລ່ນນຳພຸ້ນແຫຼະ ດຶ້ງນີ້ເນາະ. ເຂົ້າມາມື້ວານນີ້ມັນຄ່ຳມັນມືດ ພີ່ນ້ອງ ກໍບໍ່ໄດ້ເບິ່ງ ບໍ່ໄດ້ຖ່າຍ ບໍ່ໄດ້ຖາມເລື່ອງລາວເພິ່ນພໍປານໃດເນາະ. ມີແຕ່ວ່າເຫັນເພິ່ນລະ ເພິ່ນກໍມີແຕ່ວ່າ ມີແຕ່ເພິ່ນໄຫ້ເນາະ ເຫຼືອໃຈເຈົ້າຂອງມື້ວານນີ້. ເຫຼືອໃຈແບບເພື່ອນກະແບບນີ້ຫັ້ນນະ ຫາເງິນບໍ່ໄດ້ ໂດຍ ກໍເລີຍແບບມັນຕ່ຳໃຈຕົວເອງຫັ້ນນະ ມາເນາະ ສະພາບໃດກໍເຫັນແຕ່ສະພາບແບບນີ້ ຈັກ ໂດຍ ຄອຍ ໂດຍ ແລ້ວກໍເລີຍຄອຍຫັ້ນນະ ຄອຍເນາະ ຄິດ ໂດຍ ຄອຍຄິດງຽງ ພີ່ນ້ອງເອີຍ. ໂດຍ. ບໍ່ເປັນຫຍັງ ຄ່ອຍເປັນຄ່ອຍໄປເອົາ. ໂດຍ. ດຽວອີ່ຫຍັງມັນກໍດີຂຶ້ນ. ໂດຍ. ອັນຫຼັງນີ້ກໍເປັນເຮືອນຂອງເຈົ້າບໍ່ ອັນນີ້ກະ? ໂດຍ. ອັນນີ້ນີ້ຊິເຮັດໃໝ່ບໍ່? ຫຼັງເກົ່າ. ຫຼັງໂຕນີ້ນະເປັນຫຼັງເກົ່າບໍ່ ໂຕນີ້ນະ? ໂດຍ. ຫຼັງໂຕນີ້ບໍ່ ຫຼັງໃໝ່ນະ? ຫຼັງໂຕນີ້ຫຼັງໃໝ່. ອັນໃນນີ້ນີ້ຊິເຮັດຫຍັງຊະ ອັນປຸກໄວ້ໃນນີ້ນະ? ເຮັດເຮືອນຄົວ. ເຮັດເຮືອນຄົວ. ໂດຍ. ເຮັດເຮືອນຄົວຕິ? ໂດຍ. ນອນຍາມມື້ຄືນກໍກາງມຸ້ງກາງຫຍັງຢູ່ບໍ່ນີ້? ບໍ່ໄດ້ກາງມຸ້ງ. ຍຸງບໍ່ຄົບບໍ່? ໝົດ. ໝົດ. ໂດຍ ຄືນນີ້ກໍໝົດຄົບ. ໂອ້ເນາະ ໝົດຄົບແລ້ວ ເຮົາປຸກຢູ່ຕິດດິນໄດ້ເນາະ. ໂດຍ. ຄັນຍາມຝົນນີ້ແຮງມົດຂຶ້ນຫຼາຍແລ້ວນີ້. ໂດຍ. ໂດຍ ໂດຍ ຍາມຝົນນີ້ແຮງມີມົດແລ້ວ ຂະໜາດໜ້າແລ້ງນີ້ກໍຍັງມົດຫຼາຍພີ່ນ້ອງ. ໂດຍ. ຍຸງກໍຄົບແລ້ວ ບໍ່ກາງມຸ້ງ. ເຈົ້າບໍ່ມີບໍ່ ຫຼືແນວໃດ? ບໍ່ມີມຸ້ງ. ບໍ່ມີມຸ້ງ. ໂດຍ. ອ້ອມຄັກປານນີ້ ຍາມຄືນບໍ່ຮ້ອນບໍ່? ກະຮ້ອນຫັ້ນແຫຼະ. ຮ້ອນເນາະ. ໂດຍ ຮ້ອນກະນອນແຫຼະ ເຮັດແນວໃດຊະ ນອນຢູ່ນີ້ແຫຼະ. ໂດຍ ບ້ານນີ້ໄຟຟົງໄຟຟ້າຍັງບໍ່ເຂົ້າເນາະ. ໂດຍ ຍັງ ບໍ່ມີຮອດໄຟຟ້າ. ແບບເຂົາເຈົ້າມີ ເຂົາກໍມີແບບແສງຕາເວັນອີ່ຫຍັງກໍມີ. ໂດຍ ແບບເຮືອນຂ້ອຍບໍ່ມີ ກໍເລີຍຢູ່ແບບມີໂຄມ. ເຮືອນເຈົ້າມີແຕ່ອັນນ້ອຍໆຫັ້ນເນາະ. ໂດຍ ຕົວນ້ອຍໆຫັ້ນ. ໂດຍ ແບບວ່າຊິສາກໂທລະສັບອີ່ຫຍັງກໍສາກບໍ່ໄດ້ແລ້ວລຸ້ນນີ້ເນາະ. ໂດຍ ບໍ່ໄດ້. ແລ້ວກໍໄປຫັ້ນໄປນີ້ກໍເອົາໂຄມສາຍນ້ອຍຫັ້ນແຫຼະເຍືອງເອົາ. ແຕ່ວ່າກໍບໍ່ໄດ້ໄກຈາກເມືອງເຊໂປນແຫຼະເນາະ ແຕ່ວ່າ ໂດຍ ໄຟບໍ່ມີພີ່ນ້ອງ. ໂດຍ. ເປັນບ້ານທີ່ວ່າເພິ່ນຫາຊິຕັ້ງບໍ່ ຫຼືວ່າເພິ່ນຫາຊິມາຍົກຍ້າຍມາບໍ່ນີ້? ບໍ່ ບ້ານແຕ່ກີ້ເລີຍນີ້ ຕັ້ງບໍ່ມີໄຟ. ບ້ານແຕ່ກີ້ພຸ້ນ ທາງໄປທາງນັ້ນ ເຂົາເຈົ້າຫາກໍມາຍ້າຍມາຢູ່ພີ້ ຢູ່ບ້ານດຽວກັນ. ເຂົ້າໄປໃນພຸ້ນອີກກໍມີບ້ານອີກບໍ່? ມີ ຢູ່ໃນ. ມີຈັກໝູ່ບ້ານ? ບ້ານດຽວ. ບ້ານດຽວ. ບ້ານກົກຊານ ມີແຕ່ບ້ານໜຶ່ງຫັ້ນແຫຼະ. ບ້ານກົກຊານ. ໂດຍ ໝົດຄານັ້ນເລີຍ. ແຕ່ກີ້ເຂົາເຈົ້າມາຢູ່ພຸ້ນ ໄປສຸດຢູ່ຫັ້ນ. ໂດຍ ບາດນີ້ເຂົາເຈົ້າໃຫ້ຍ້າຍເນາະ ຍ້າຍແລ້ວມາຢູ່ພີ້ ໃຫ້ຢູ່ບ້ານດຽວກັນ ແຕ່ເຂົາເຈົ້າ ບາງຄົນເຂົາເຈົ້າກໍມາຢູ່ພີ້. ໂດຍ ບໍ່ຢູ່ບ້ານ ບ້ານກົກຊານຫັ້ນນະ. ໂດຍ ໂດຍ. ມາມື້ວານນີ້ກໍຍັງບໍ່ໄດ້ຖາມເພິ່ນອີ່ຫຍັງມາກມາຍພີ່ນ້ອງເອີຍ. ອັນ ເວົ້າຂໍໂທດນຳ ອັນຜົວ ແລະຜົວເຈົ້ານະ ຄົນບ້ານໃດ ຜົວເຈົ້າ? ຄົນນະ ຄົນບ້ານດ່ານ ເມືອງໄຊພູທອງ. ບ້ານດ່ານ ເມືອງໄຊພູທອງ. ໂດຍ. ຢູ່ກິນກັນມາຈັກປີ? ຢູ່ກິນນຳກັນກະ 5 ປີ. 5 ປີແທ້ຢູ່ນຳກັນ. ຕຳ 6 ປີຂ້ອຍກໍເມືອ. ໄດ້ລູກ ໂດຍ ໄດ້ລູກຜູ້ໜຶ່ງ. ແລ້ວກໍມາຢູ່ພີ້ ຢູ່ນຳແມ່. ແລ້ວປະກັນນະໄດ້ຈັກປີເລີຍ? ປະກັນນະ. ໂດຍ. ສີ່ແລ້ວເດ້. ສີ່ແລ້ວ. ໂດຍ. ໂອ້ 4 ປີແລ້ວ. ໂດຍ ແລ້ວໄປພົບໄປພໍ້ກັນໄດ້ ຄືຈັ່ງວ່າໄປຮອດໄປພໍ້ໄປໄດ້ຜົວຢູ່ທາງບ້ານ ແລກ ໆ ໂດຍ. ຂ້ອຍກໍມີລຸງ ມີລຸງຢູ່ພຸ້ນ ແລ້ວເອົາເມຍ ລຸງຂ້ອຍເປັນທະຫານ ນ້ອງຂອງພໍ່ຂ້ອຍ. ບາດນີ້ລຸງລະມາຫຼິ້ນຢູ່ບ້ານ ມາຫຼິ້ນເຮືອນຂ້ອຍ ແລ້ວ ທ້າວນັ້ນລະມານຳ. ໂອ້ ຜູ້ຜົວເຈົ້ານະມານຳ. ໂດຍ ລະມາລະເຫັນຂ້ອຍ ແລ້ວກໍແບບມັກ ມັກຮັກກັນເນາະ. ໂດຍ. ແລ້ວກໍເລີຍມາໄຫວ້ມາຂໍ. ໂດຍ. ໄປຢູ່ນຳ. ໂດຍ. ຂ້ອຍກໍໄປຢູ່ເຮືອນຜົວບາດນີ້. ໂດຍ. ໄປ ແລ້ວກະຢູ່ໄດ້ 4-5 ປີຕິ? ໂດຍ. ຢູ່ພຸ້ນກະເພິ່ນກະເຮັດໄຮ່ເຮັດນາຄືກັນບໍ່? ເຮັດໄຮ່ເຮັດນາ ເຮັດນາຢູ່ພຸ້ນນະ. ຢູ່ບາດນີ້ ຜົວ ເຫດຜົນແລກໆກະຊິເມືອ ຜົວນັ້ນແບບລາວຕິດຢາ. ຕິດຢາ. ໂດຍ ຕິດຢາແລ້ວກະໄປ. ແຕ່ກີ້ກະຢູ່ພີ້ບໍ່? ແຕ່ກີ້ກະ ບໍ່ ຢູ່ພຸ້ນເລີຍ. ຢູ່ພຸ້ນເລີຍ. ໂດຍ. ແບບຂ້ອຍນັ້ນບໍ່ຢູ່ນຳລາວແລ້ວ ເພາະວ່າເວລາລາວ ເຮົານີ້ບອກລາວ ລາວແບບບໍ່ຟັງຄວາມເຮົາຫັ້ນນະ. ລາວໄປ. ໂດຍ ໂດຍ ແບບ ໄປກຳຄ່ຳກຳຄືນຫັ້ນນະ. ໄປບໍ່ມາເຮືອນມາຊານເນາະ ໄປເລື້ອຍໆ ໂດຍ ໄປແບບບໍ່ມີຈຸດໝາຍ ແບບ ໂດຍ ປ່ອຍໃຫ້ລູກໃຫ້ເມຍຢູ່ເຮືອນ ໂດຍ ພຽງລຳພັງເນາະ. ຢູ່ກັບຍ່າ ໂດຍ. ຢູ່ກັບຍ່າ. ປູ່ກໍບໍ່ມີ. ແບບບໍ່ໄດ້ສົນໃຈໃຍດີລູກເມຍເລີຍນະເນາະ. ໂດຍ ຊິຢູ່ຊິກິນແນວໃດພີ່ນ້ອງເອີຍ. ໂດຍ. ໄປແບບບໍ່ໄດ້ສົນຫຍັງເລີຍ. ໂດຍ. ຄິດຢາກມາກໍມາ ຄິດຢາກໄປກໍໄປເນາະ. ໂດຍ. ລູກເມຍຊິເປັນແນວໃດກະບໍ່ໄດ້ສໍ້ບໍ່ໄດ້ສົນ. ບໍ່. ແນວນີ້ແຫຼະມັນຈະຢູ່ກັນຍາກພີ່ນ້ອງເອີຍ. ໂດຍ. ຂ້ອຍແບບວ່າມັນເຫຼືອໃຈຫັ້ນນະອ້າຍ. ໂດຍ. ເຫຼືອໃຈຢູ່ກັບຜົວແບບ ຄືຂ້ອຍນີ້ບໍ່ມີຜົວຫັ້ນນະ. ບໍ່ມີຜົວແບບຢູ່ແບບ ເຂົ້າໃຈ ເຂົ້າໃຈ ໂດຍ ເນາະ ຂອງແນວນີ້ພີ່ນ້ອງເອີຍ. ແລ້ວກໍເລີຍແບບຮຸບລູກ ຮຸບລູກມາພີ້. ເໝືອນສູ້ຊົນຢູ່ຜູ້ດຽວເນາະ. ໂດຍ. ແລ້ວບາດນີ້ມາພີ້ ລ້ຽງລູກຜູ້ດຽວ. ກໍຊິໃຊ້ອ້າຍ ອ້າຍກໍເບິ່ງເຮືອນ ອ້າຍກໍຍັງກວ່າຂ້ອຍອີກ. ໂດຍ ໃຜກໍພໍໃຜພໍມັນເນາະ. ໃຜກໍລ້ຽງບໍ່ກຸ້ມ. ໂດຍ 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 ຄ່ອຍເປັນຄ່ອຍໄປເອົາເນາະ. ໂດຍ. ເລືອກເກີດບໍ່ໄດ້ພີ່ນ້ອງເອີຍ ບໍ່ມີໃຜດອກຢາກເປັນແນວນີ້ເນາະ. ໂດຍ ແຕ່ວ່າກະເຮັດຈັ່ງໃດຊະ. ໂດຍ. ບຸນວາສະໜາເຮົານີ້ແຫຼະພີ່ນ້ອງເອີຍ. ໂດຍ ຍັງບໍ່ພໍ້ສາຍແນນທີ່ດີເນາະ. ໂດຍ. ຖ້າພໍ້ສາຍແນນທີ່ດີກະຄືຊິບໍ່ເປັນແບບນີ້. ໂດຍ ເພິ່ນພາສ້າງພາຫາພາທຳ. ໂດຍ ເນາະ ຢາກໄດ້ຢາກມີ. ໂດຍ. ອັນນີ້ຖືກຜູ້ເພິ່ນຍັງມັກຢາກຫຼິ້ນຢາກກິນຢູ່ເນາະ. ໂດຍ. ຍັງບໍ່ພ້ອມທີ່ຊິ ໂດຍ ສ້າງຄອບສ້າງຄົວ ຍັງມັກມ່ວນມັກຊື່ນຢູ່. ໂດຍ ເພິ່ນຍັງຢາກໄປກິນໄປຫຼິ້ນກໍປ່ອຍເພິ່ນໄປຊະ. ໂດຍ. ຂ້ອຍກໍເລີຍແບບຢູ່ຄົນດຽວຊະ ຢູ່ກັບລູກຊະ ລ້ຽງເອງ. ເພິ່ນກໍບໍ່ໄດ້ຕິດຕໍ່ມາຫາລູກ? ບໍ່ ບໍ່ໄດ້ຕິດຕໍ່ອີ່ຫຍັງ ເງິນຄຳກໍບໍ່ໄດ້ໂອນມາໃຫ້ໃສ ບໍ່ໄດ້ສົ່ງໃຫ້ລູກເລີຍ. ບໍ່. ມີແຕ່ເຈົ້າຮັບພາລະຜູ້ດຽວ. ໂດຍ ພາລະຜູ້ດຽວ ລ້ຽງລູກຜູ້ດຽວ ແລ້ວກໍລ້ຽງແມ່ອີກບາດນີ້. ແມ່ກັບລູກ. ທາງແມ່ຕູ້ເພິ່ນໄປໃສຈ້ະມື້ນີ້? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ໂດຍ ໂດຍ. ມາບັດ ດຸແມ່ ແມ່ຕູ້ເພິ່ນກໍເນາະ. ໂດຍ ແມ່ແບບແມ່ຄົນດີກໍຄ້າຍແມ່ແບບແມ່ກັບແມ່ເສຍຈິດຫັ້ນນະ. ເວົ້າແບບມັນບໍ່ເຂົ້າກັນຫັ້ນນະ. ໂດຍ ໂດຍ. ໂອ້ ລະຫຍຸ້ງ ຫຍຸ້ງແທ້ໃຈເຮົານະ ຫຍຸ້ງອີ່ຫຼີ. ແຕ່ຂ້ອຍກໍຈັກຊິປະຢູ່ໃສແມ່ກໍ ປະບໍ່ໄດ້ແລ້ວ ມີແຕ່ວ່າເບິ່ງເອົານີ້ແຫຼະແມ່ເຮົາເນາະ. ໂດຍ. ຄືເຈົ້າໄປນີ້ເພິ່ນກໍຍັງເບິ່ງແຍງລູກເຈົ້າໃຫ້ໄດ້ເດ້. ໂດຍ ເພິ່ນກໍລ້ຽງຈົນໃຫຍ່ ກໍໄດ້ຍ້ອນເພິ່ນ. ໂດຍ. ເຮົາຊິປະຊິຖິ້ມເພິ່ນແຮງ ໂອ້ ແຮງສ້າງສາອີ່ຫຍັງກໍບໍ່ຂຶ້ນນ້ອງເອີຍ. ໂດຍ. ຈັ່ງໃດເພິ່ນກໍເປັນແມ່ເຮົາເນາະ. ໂດຍ. ຊິຊົ່ວຊິດີກໍແມ່ເຮົາ. ໂດຍ. ຄືນີ້ນີ້ແຫຼະນີ້ ເພິ່ນກໍຍັງລ້ຽງລູກເຈົ້າກໍຈົນໃຫຍ່ ລ້ຽງເຈົ້າກໍຈົນໃຫຍ່ຫະ ເຈົ້າວ່າເພິ່ນ ຄົນອື່ນວ່າເພິ່ນສະຕິບໍ່ດີແນວນັ້ນແນວນີ້ຫະ. ໂດຍ. ເພິ່ນກໍບໍ່ໄດ້ປະໃຫ້ລູກເຮົາຕາຍ ບໍ່ໄດ້ປະໃຫ້ເຮົາຕາຍ. ໂດຍ. ເພິ່ນກໍຍັງສາມາດລ້ຽງໄດ້. ໂດຍ. ເຮົາບໍ່ຕ້ອງໄປຄິດຫຼາຍນັ້ນນະ. ວັນຫຍັງມື້ນີ້ລະ? ວັນທິດ. ມື້ອື່ນນີ້ໄປຮຽນແລ້ວເນາະ. ເຈົ້າໄປຮຽນຢູ່ໃສ? ໄກບໍ່ໝ່ອງນະ ໝ່ອງເຈົ້າໄປຮຽນ? ບອກແມ່. ຮະ? ບໍ່ໄກ. ໃສໂຮງຮຽນ ໄກເຕີບຢູ່ດອກ ຢູ່ເທິງພຸ້ນ. ເຈົ້າຍ່າງໄປບໍ່? ຍ່າງ. ຍ່າງໄປເນາະ. ໂດຍ ໂດຍ. ຮອດເຫັນພໍ່ມັນກໍບໍ່ຈື່ຊ້ຳ ມັນຍັງນ້ອຍ. ເບິ່ງແດ່ ເວົ້າກໍຖາມມັນກໍບໍ່ເວົ້າອີ່ຫຍັງເລີຍ ມັນບໍ່ໄດ້ຈັກຄິດຮອດອີ່ຫຍັງ. ໂອ້ ຄືວ່າແຫຼະເນາະ. ໂດຍ ເພິ່ນຍັງນ້ອຍ ເພິ່ນບໍ່ຮູ້ຊ້ຳນາ. ມີແຕ່ແມ່ລ້ຽງເບິ່ງເອົາ. ຢ່າວ່າແຕ່ນີ້ເຖາະ ຂ້ອຍ ຂະໜາດຂ້ອຍດູແລຫຍັງ ເຂົາກໍຍັງບໍ່ໄດ້ໄປໄດ໋ນຳຂ້ອຍ ລູກຂ້ອຍນະ. ໂດຍ. ເພາະວ່າເຮົາບໍ່ໄດ້ລ້ຽງເພິ່ນແຕ່ນ້ອຍເດ້. ໂດຍ. ຂ້ອຍກໍລົງໄປຫາເງິນຫາຄຳ ໄປຫາເງິນຕະຫຼອດ ແລ້ວບໍ່ໄດ້ຢູ່. ໂດຍ. ຄັນພໍ່ຍັງຕິດຕໍ່ອີ່ຫຍັງ ລາວກໍຍັງຮູ້ວ່າພໍ່ເຮົາເນາະ. ແມ່ນ ອັນນີ້ຄືບໍ່ຮູ້ເລີຍເນາະ. ໂດຍ ຄືບໍ່ຮູ້. ແຕ່ແລກເພິ່ນກໍຕິດຕໍ່ ຂ້ອຍບໍ່ຢາກວຸ່ນວາຍ ຂ້ອຍລຳຄານ ຂ້ອຍເບື່ອແລ້ວ. ລູກຄົນດຽວຂ້ອຍຊິລ້ຽງເອງວ່າ. ລ້ຽງໄດ້ຢູ່ ແຕ່ ລ້ຽງໄດ້ຢູ່ເນາະ. ໂດຍ. ບໍ່ຢາກໃຫ້ເພິ່ນມາສໍ້ມາຊົນ. ໂດຍ. ເລີກແລ້ວກໍຄືເລີກເນາະ. ໂດຍ. ບໍ່ຢາກໃຫ້ມາຫຍຸ້ງ ເຮົາບໍ່ມັກເປັນພາລະຂອງເຮົາ ມັນຊິເຈັບອີກຫັ້ນນະ. ໂດຍ. ຄັນເຮົາຄຸຍໄປບາງເທື່ອບັດ ໂດຍ ເວົ້າດີນຳກັນ ບັດຢາກຊິກັບກ່ຽວຄືນຫາກັນອີກ ປະມານນີ້ເນາະ. ໂດຍ. ກໍເລີຍຕັດສິນໃຈບໍ່ຢາກຫຍຸ້ງ ບໍ່ຢາກກ່ຽວ ບໍ່ໃຫ້ມາສໍ້ມາຊົນເລີຍເນາະ. ໂດຍ. ໂດຍ ໂດຍ ດີຄືກັນ ເຮົາຖືວ່າບິດເວນບິດກຳເນາະ. ໂດຍ. ໃຊ້ເວນໃຊ້ກຳກັນໄປບິດແຫຼະພີ່ນ້ອງເອີຍ ມີແຕ່ວ່າ ໂດຍ ແບບວ່າອາຍຸລາວກໍຫຼາຍກວ່າຂ້ອຍເນາະ ລາວແບບບໍ່ປ່ຽນອີ່ຫຍັງຫັ້ນນະ ລາວແບບຍັງໃຈເດັກນ້ອຍ. ເພິ່ນອາຍຸຈັກປີເພິ່ນ? 30 ປາຍແລ້ວ. 30 ດຽວນີ້ບໍ່ແມ່ນ 39 ແລ້ວບໍ່ ດຽວນີ້ນະ. ໂອ້ ຕອນຂ້ອຍເອົານຳລາວນີ້ 30 ປາຍ. 30 ປາຍແລ້ວເນາະ. ຄືຂ້ອຍນີ້ແບບໃຈເດັກນ້ອຍ ຄືໃຈຜູ້ໃຫຍ່ຫັ້ນນະ. ມີຫຍັງກໍຢາກໄດ້. ນ້ອຍ ນ້ອຍ ນ້ອຍແຕ່ອາຍຸ ແຕ່ວ່າ ໂດຍ ຈິດໃຈເຮົານີ້ເປັນຜູ້ໃຫຍ່ເນາະ. ໂດຍ. ຢາກສ້າງ ຢາກຫາ ຢາກ ສ້າງ ໂດຍ. ຢາກມີພີ່ນ້ອງ. ໃຜຊິຢາກເປັນແບບນີ້ເນາະອ້າຍ ໃຜກໍໄດ້ ແມ່ນ ເອົາກໍຢາກເປັນແບບຄອບຄົວ ແມ່ນ ແບບຄືບ້ານຄືເມືອງ ຢາກມີຄອບຄົວ. ໂດຍ. ຊ່ອຍກັນເຮັດກັນຫານີ້ແຫຼະເນາະ. ໂດຍ ແຕ່ມັນກໍບໍ່ເປັນຄືເຮົາຄິດ ແຕ່ເຮັດແນວໃດໄດ້ ວາສະໜານີ້ຢູ່ໃນມືເຮົາເອງນີ້ແຫຼະ. ແມ່ນ ກຳຂອງເຮົາ ກຳ. ໂດຍ. ບັດນີ້ກໍຄືຊິບິດເບນບິດກຳແລ້ວລະ ບາດນີ້ ໂດຍ ພີ່ນ້ອງເອີຍ. ກະເຮົາເລີກລາກັນໄປເດ້. ໂດຍ. ກະຫາ ຄັນຫາກະຂໍໃຫ້ພໍ້ແຕ່ຜູ້ດີໆ ບາດນີ້. ໂດຍ. ເອີຍນະ ຫຼາຍແລ້ວພີ່ນ້ອງເອີຍ ແນວນີ້ ເລື່ອງຄັນວ່າເຂົ້າໃນວົງການນີ້ແລ້ວນີ້ ກ່ຽວກັບສິ່ງເສບຕິດນີ້ເນາະ. ໂດຍ. ສ່ວນຫຼາຍນີ້ ໂດຍ ມີແຕ່ຢາກເລີກລາກັນ ປະຮ້າງກັນ. ໂດຍ. ເລີກລາຍ້ອນຜົວບໍ່ທຳມາຫາກິນນີ້ແຫຼະພີ່ນ້ອງເອີຍ. ໂດຍ. ມີແຕ່ໄລ່ເງິນມາກະເຂົ້າຕົວເອງເບິດ. ໂດຍ ໄປຊື້ໄປເລ່ນໄປກິນ. ໂດຍ. ຫາພໍແຕ່ໄດ້ລ້ຽງເຈົ້າຂອງ ບາງເທື່ອເຈົ້າຂອງກໍບໍ່ກຸ້ມ ມາ ໂດຍ ຕີລູກຕີເມຍ ຂໍເງິນນຳລູກນຳເມຍອີກ. ໂດຍ. ຄິດຊະວ່າລູກເມຍຊິຫາຢູ່ໃສເນາະ. ໂດຍ. ກະເພິ່ນບໍ່ໄດ້ຄິດໄດ໋ແນວນັ້ນພີ່ນ້ອງເອີຍ. ບໍ່ໄດ້ຄິດ ຄົນອັນນີ້ນັ້ນ ຄົນກິນອັນນີ້ ເຮົາບອກແບບລາວບໍ່ເຂົ້າໃຈຫັ້ນນະ. ແມ່ນ. ຄັນເຮົາບອກນີ້ລາວວ່າເຮົາຮ້າຍລາວນະ. ແມ່ນໆ ໂຕນີ້ເຂົ້າໃຈຢູ່ແນວນີ້ພີ່ນ້ອງ. ລາວບໍ່ເຂົ້າໃຈຄວາມເຮົາອະທິບາຍໃຫ້ລາວຟັງຫັ້ນນະ. ຄົນກິນນີ້ມີເງິນລາວ ແຕ່ວ່າລາວບໍ່ມີຫັ້ນນະ. ໂດຍ. ມີເງິນໃນກະເປົາ ແຕ່ວ່າບໍ່ມີລາວວ່າ. ບໍ່ມີຊະລາວ. ຢາກນອນບໍ່? ບໍ່ໄດ້ນອນບໍ່ຄືນນີ້? ໝົດຕຶກຜົວເພິ່ນຕິ ໝົດຕຶກ ບໍ່ໄດ້ນອນ. ໝົດຄົບ ເພິ່ນວ່າຕື່ນມາແມ່ເອີຍໝົດຄົບ. ໝົດບໍ່ເວົ້າ ຊິວ່າແນວໃດຊະເບິ່ງນີ້ນະ. ແຮງວ່າຊິວ່າຮູ້ວ່າພໍ ແຮງບໍ່ຮູ້. ແບບນຳເຈົ້ານຳຫຍັງກໍເວົ້າຢູ່ບໍ່? ກະເວົ້າແນວນີ້ແຫຼະ ຕ້ອງເຮົາຖາມ. ຈົນຖາມຢູ່ ໂດຍ ນຳເຈົ້າກະ. ຄັນບໍ່ຖາມກໍບໍ່ເວົ້າ. ໂດຍ. ເວົ້າແບບບໍ່ກ້າເນາະ ຈັ່ງຊັ້ນເນາະ. ໂດຍ ເພິ່ນບໍ່ຄ່ອຍເວົ້າ. ບໍ່ກ້າ ແບບອາຍຫັ້ນນະ. ໂດຍ. ບໍ່ເຄີຍເຫັນແບບແປກໜ້າອີ່ຫຍັງຫັ້ນນະ ກໍເລີຍອາຍ. ເຂົ້າມາຫານ້ອງເພິ່ນ ທັງລຸງເຮີມເຂົ້າມາຫານ້ອງເພິ່ນນະ ແຮງເພິ່ນບໍ່ເວົ້ານຳເລີຍ. ໂອ້ ເຮັດແນວໃດຊະ ຄັນເດັກນ້ອຍທາງນັ້ນເຂົາເຈົ້າເວົ້າແດ່ ເບິ່ງແດ່ ເມື່ອຍ. ຍັງບໍ່ກ້າປາກກ້າເວົ້າເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ສູ້ໆເອົານີ້ແຫຼະນ້ອງນະ ດຽວອີ່ຫຍັງກໍດີຂຶ້ນເນາະ. ໂດຍ. ແຖວນີ້ກໍມີເພິ່ນເຮັດ ເຈົ້າກໍເຮັດໄຮ່ເຮັດສວນຄືກັນບໍ່? ບໍ່ມີ. ບໍ່ມີ. ໂດຍ ບໍ່ມີ. ບໍ່ມີໝ່ອງເຮັດບໍ່ ຫຼືວ່າ ບໍ່ມີໝ່ອງເຮັດ ບໍ່ມີດິນ. ດິນນະມີເທົ່ານີ້ນີ້. ໂດຍ ມີແຕ່ເທົ່ານີ້ແຫຼະ. ເທົ່ານີ້ ມາເທົ່ານີ້ດິນ. ຮອດໃສ ໄດ້ຮອດໃສ ດິນເຈົ້າທີ່ເພິ່ນແບ່ງໃຫ້ນະ? ນີ້ຮອດໃກ້ໆນີ້ນະ ໝ່ອງດຸດນະຂອງເຂົາເຈົ້າ. ໃສ ພາຍ່າງເບິ່ງດູ ຮອດໃສ ຮອດໃສ ໝ່ອງທີ່ວ່າເພິ່ນແບ່ງໃຫ້ນະ? ແຕ່ນີ້ບໍ່? ແຕ່ນີ້ ນີ້. ໂດຍ. ໄດ້ຮອດໃສບັດນີ້? ແລ້ວກໍມາຮອດນີ້ ມາລົດອ້າຍຈອດນີ້ເດ້. ໝ່ອງລົດນີ້ບໍ່? ໂດຍ. ແລ້ວກໍກ່ຽວລົງຫັ້ນ. ກ່ຽວລົງຫັ້ນ ກໍລົງໄປ. ອັນສວນນີ້ກໍເປັນສວນຂອງເຈົ້າບໍ່? ໂດຍ. ໂດຍ ໂດຍ. ກໍມາເທົ່ານີ້ ເທົ່ານີ້ກໍດິນເຂົາເຈົ້າ. ນີ້ດິນຂອງເພິ່ນເນາະ. ໂດຍ. ອັນນີ້ເຮືອນຄົວເນາະ. ເຮືອນຄົວ ໝ່ອງເຮັດຢູ່ເຮັດກິນ. ໂດຍ. ຈຸໄຟແຮງໆນີ້ບໍ່ໄດ້ຄືກັນໄດ໋ນີ້ພີ່ນ້ອງເອີຍ. ໂດຍ. ໄໝ້ແລ້ວເດ້ນີ້ເນາະ. ໄໝ້ຫຍ້າແລ້ວແຫຼະ. ໄໝ້ຫຍ້າເບິດເດ້ນີ້. ໂດຍ. ເພາະວ່າແຕ່ໄມ້ຫຍ້ານະ ຝາກະຈາດນີ້ກໍບໍ່ເຫຼືອເດ້ນີ້. ໂດຍ. ມີແຕ່ເຊື້ອເພີງເບິດເດ້ນີ້. ທາງນີ້ກໍຍັງຕຳເຂົ້າເອົາຢູ່ເນາະ ທາງນີ້ກໍເນາະ. ໂດຍ ຕຳ ຄັນມີເຂົ້າ ບໍ່ມີເຂົ້າຕຳ. ບໍ່ມີເຂົ້າຕຳ ມີແຕ່ຊື້ເອົາເນາະ. ໂດຍ. ໂດຍ ໂດຍ. ປູກຫຍັງແດ່ໃນສວນນີ້? ມີແຕ່ທາງແມ່ຕູ້ເພິ່ນແຫຼະເຮັດນີ້ເນາະ. ໂດຍ ແມ່ເຮົາເຮັດ. ດຸໄດ໋ແມ່ຕູ້ເພິ່ນກະເນາະ. ໂດຍ. ຂະໜາດຈັກລ້ຽງຫຼານ ຈັກເຮັດຮົ້ວເຮັດສວນເນາະ. ໂດຍ. ແລ້ວນ້ຳໄປຕັກຢູ່ໃສມາຫົດນີ້ຊະ? ຢູ່ ຢູ່ຫ້ວຍພຸ້ນ. ໂດຍ. ປາໂທ້ ໄກເຕີບ ພີ່ນ້ອງ ເພື່ອຊິຫົດແລ້ວເນາະ. ໂດຍ. ຫາຕັກນ້ຳຕັກໃນມາຫົດອີກ. ໂດຍ. ເອົາຊິນະ ໂອ້ ໂທ້ ຮອດ ໂດຍ ຄາຮົ້ວນັ້ນຂຶ້ນມານີ້. ໂດຍ ຮອດຮົ້ວນັ້ນຂຶ້ນມານີ້ ກວ້າງຢູ່ເນາະ. ໂດຍ ຖືວ່າເປັນດິນຂອງເຈົ້າເອງເລີຍບໍ່? ໂດຍ. ໄຄຢູ່ຊະເນາະ. ໂດຍ. ເປັນດິນຂອງເພິ່ນເອງພີ່ນ້ອງເອີຍ. ໂດຍ. ດິນໝ່ອງນີ້ກໍຄັກຢູ່ພີ່ນ້ອງເອີຍ ງາມຢູ່ດິນນັ້ນ. ໂດຍ. ອັນເຮືອນໄອ້ສາມສີ່ຫຼັງນີ້ຄືເປັນເຮືອນຂອງອ້າຍເຈົ້າບໍ່? ໂດຍ. ອັນນີ້ກໍເຮືອນຫຼານ ແລ້ວກໍເຮືອນອ້າຍ. ເຮືອນຫຼານເຮືອນອ້າຍເນາະ. ໂດຍ. ໂອເຄ ສະ ດຽວຂ້ອຍອັນ ອາດຈະໄດ້ອອກປະເດີ ບັດນີ້ເດີ. ໂດຍ. ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່. ໂດຍ ຂອບໃຈເດີອ້າຍ. ໂດຍ ສະບາຍດີເດີ. ສຸຂະພາບແຂງແຮງ ຂອບໃຈເດີ. ໂດຍ FC ອົບອຸ່ນນ້ອງ ຂອບໃຈຫຼາຍໆ. ໂດຍ ໄປເນາະ ເນາະ ພີ່ນ້ອງ ເບິ່ງຊ່ວງຍາມແຈ້ງກ່ອນພີ່ນ້ອງ ເຮືອນຊານເພິ່ນເນາະ ໝ່ອງຢູ່ໝ່ອງນອນສາມຄົນພີ່ນ້ອງເອີຍ. ໂທ້ເນາະ ສາມຄົນນອນຕິດກັນຢູ່ນີ້ເລີຍບໍ່ນີ້ນະ? ພໍ່ ເອີຍ ແມ່ ແມ່ລູກ ແມ່ຕູ້ເນາະ ນອນຢູ່ນີ້ພີ່ນ້ອງເອີຍ. ວ້າ ແອອັດຂະໜາດໃດນີ້ ຮ້ອນເຫື່ອໄຫຼໄຄຍ້ອຍເດ້ນີ້ເນາະ. ພີ່ນ້ອງເອີຍ ເບື້ອງຫຼັງເນາະ ເບື້ອງຫຼັງເຮືອນເພິ່ນນີ້. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຈະໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍ. ສຳລັບຄລິບນີ້ກໍລ່ຳລາແລ້ວພີ່ນ້ອງ ຢູ່ດີມີແຮງກັນເບິດສູ່ຄົນ ລ່ຳລວຍກັນເບິດສູ່ຄົນເນາະພີ່ນ້ອງ. ໄປພີ່ນ້ອງ.